ມາທຸກຄົນ ຫາກິນງ່າຍໆຄືເກົ່າມື້ນີ້ນະ. ມື້ນີ້ຂ້ອຍຈະພາທຸກຄົນໄປກິນເຂົ້າປ່າອີກແລ້ວເນາະ. ຄືວ່າພວກຂ້ອຍນະ ມັກແຮງ ກໍຄືການໄປກິນເຂົ້າປ່າຢູ່ນຳພູນຳປ່າ ຢູ່ນຳທຳມະຊາດທຸກຄົນເອີຍ. ມັກຟີລແບບບ້ານໆຊີ້ນະ ແບບຢູ່ທຳມະຊາດ ນ້ຳເຢັນໆ ລົມພັດວອຍໆ ຢູ່ນຳປ່ານຳດົງເນາະທຸກຄົນເນາະ. ນີ້ພວກເຈົ້າ ຫຼັງຈາກໄປຫາປາມາກໍພໍໄດ້ກິນເນາະ. ອັນນີ້ກຳລັງຂ້າປາຫຼາດຢູ່ ຂ້າປາບໍ່ຕາຍເມື່ອກີ້ນີ້. ນີ້ທຸກຄົນ ປາມື້ນີ້ກໍຈະໄດ້ພວກປາເສື່ອມ ປາດຸກ ປາຄໍ່ທຸກຄົນເນາະ. ແລ້ວກໍໄດ້ໂຕອັນກະໂຢ ບ້ານຂ້ອຍຮ້ອງໂຕກະໂຢເດີ ນີ້ເດີ. ຫຼັງຈາກນັ້ນພວກຂ້ອຍກໍມາກຽມດັງຟອກດັງໄຟ ລ້າງເຫາະລ້າງຫອບນະ. ມື້ນີ້ກຽມເຄື່ອງມາຄົບຊຸດທຸກຄົນເອີຍ ມາກິນເຂົ້າປ່າເຕັມລະບົບມື້ນີ້ນະ. ຫຼັງຈາກນັ້ນກໍຈະປີ້ງທຸກຄົນ ປີ້ງແລ້ວກໍຊິມາເຮັດລາບເນາະ. ອັນນີ້ອ້າຍແກ້ວເພິ່ນກຳລັງຈະເຮັດລາບປາ ຈະເກັບເອົາປາເປົ້າເນາະ ປາເປົ້າ ປາເສື່ອມ ປາດຸກ ປາຄໍ່ນ້ອຍ ເຮັດລາບທຸກຄົນ. ອັນນີ້ບ່າວບິກກຳລັງເຮັດປີ້ງເດີ ນີ້ເດີ ນີ້ ປີ້ງປາຫອມໆທຸກຄົນ. ຄືນ້ຳຫ້ວຍນີ້ນະໂຄດເຢັນເລີຍທຸກຄົນ ໄປຫາປາຈົນວ່າເຢັນ ເຢັນວ່າ ຈົນວ່າສັ່ນເລີຍນະ. ນີ້ ອັນນີ້ໄດ້ປາຄໍ່ໃຫຍ່ໂຕໜຶ່ງເນາະ ກໍບໍ່ໃຫຍ່ປານໃດ ປະມານຊ່ຳແຂນນີ້ແຫຼະ ແຂນບ່າວນີ້ແຫຼະ. ນີ້ ເບິ່ງພາບເບິ່ງບັນຍາກາດທຸກຄົນ ວິວງາມໆ ນ້ຳເຢັນໆ. ອັນນີ້ຈະເປັນນ້ຳຄົງເດີທຸກຄົນເດີ. ຂ້ອຍກໍຫາເຄີຍໄປຄັ້ງແລກເນາະ ໄປກິນປາກັບໝູ່ ໝູ່ຊວນໄປ ໄປນຳອ້າຍໂອເລເພິ່ນຊວນໄປນີ້ທຸກຄົນ. ປານີ້ນະ ມີແຕ່ປາແຊບໆນີ້ນະ ມີປາຢາງບອນ ປາເສື່ອມ ປາກົດ ພວກນີ້ນະ ໂຄດແຊບເລີຍ. ປາໜັກນີ້ ເຮັດລາບ ອັນນະ ລາບດອກໄມ້ນະ ຫອມນີ້ ເສື້ອເຜັດ ເສື້ອຫອມຫຽມ ປຸງຕາມໃຈມັກເຮົາທຸກຄົນ. ອັນນີ້ ອ້າຍແກ້ວກຳລັງຍັດໃສ່ບັ້ງເດ້ຕອນນີ້ນີ້ ຈັດໄປ ເພິ່ນວ່າມື້ນີ້ນະ ກິນເຂົ້າປ່າຄືເກົ່າເນາະ. ມັກແຮງຢູ່ນຳທຳມະຊາດນີ້ນະ ເພາະວ່າຢູ່ມາແຕ່ນ້ອຍເດ້ເນາະ ລຶ້ງມາແຕ່ນ້ອຍ ຢູ່ນຳພູນຳປ່ານີ້ນະ. ນີ້ປີ້ງໂຕກະໂຢ ແລ້ວກໍລາມໄປທຸກຄົນ ນັ່ງເຝົ້າໄປ. ນີ້ປີ້ງປາກັບບັກຫຼາຍໆ ຊ່ຳຊິກິນ ມາສີ່ຄົນໃນນີ້ນະ ເຮັດຫຼາຍເຮັດຫຼາຍວ່າກິນຈົນບໍ່ເບິດນະທຸກຄົນມື້ນີ້ນະ. ນີ້ແລ້ວກໍມີນ້ຳແຈ່ວທຸກຄົນເນາະ ມີຜັກ ມີເຂົ້າປຸ້ນມາພັນປາມື້ນີ້ນີ້. ອ້າຍບິກວ່າສຸດຍອດ ສຸດຍອດມື້ນີ້ນະ. ຈານແກ້ວກໍວ່າຈັດໄປນະ ຫ້າວັນນີ້ນະ ຈະພູດໄທອີກແລ້ວ. ນີ້ທຸກຄົນ ຫຼັງຈາກມັນສຸກກໍເລີຍມາພັນກິນໄດ້ບັດນີ້ນະ. ເອົາໝາກເຜັດ ເອົາຫອມຫຽມ ເອົາເຂົ້າປຸ້ນໃສ່ ປ້າດ ທຸກຄົນເອີຍ. ຕຳແຈ່ວນີ້ກໍແຊບແຮງທຸກຄົນ ຕຳແຈ່ວອັນນີ້ນະ ຈັກມັນແບຣນຫຍັງບໍ່ຮູ້ນະ ສິນຄ້າໂຕໃດບໍ່ຮູ້ ແຕ່ວ່າແຊບແຮງຕຳແຈ່ວໂຕນີ້ນະ. ຫາເຄີຍກິນຄັ້ງແລກ ຜູ້ໃດກໍຕິດໃຈຕຳແຈ່ວນີ້ເນາະ. ນີ້ ປ້າດ ທຸກຄົນເອີຍ ກິນຄຳໃຫຍ່ໆໂອ້ໆເລີຍ ຜູ້ໃດກໍແຊບແຮງ ແຊບຄັກ. ນີ້ທຸກຄົນ ຫຼັງຈາກນັ້ນ ລາບປາຂອງເຮົາກໍສຸກແລ້ວນະ ກໍຈະເອົາມາກິນນະ. ໂອ້ໂຫ ໃສ່ຜັກກູດເດ້ທຸກຄົນເອີຍ ກິນນີ້ ໂອ້ໂຫ ຄວາມມັນຫອມນີ້ ປາດຸກອີກ ປາດຸກບ້ານໆ ປາດຸກຫ້ວຍ ແຊບທຸກຄົນ. ເນື້ອມັນຈະແໜ້ນໆ ມັນໆເນາະ. ນີ້ ປາເປົ້ານີ້ທຸກຄົນ ປາເປົ້າກໍແຊບ ຍາດກັນກິນເນາະ. ປາເປົ້ານີ້ໄດ້ສາມໂຕ ຜູ້ໃດກໍຢາກກິນປາເປົ້າ ເພາະວ່າໜັງມັນເປັນແບບກຶດໆດືໆນະ ກິນແຊບອີ່ຫຼີພີ່ນ້ອງ. ໂອ້ໂຫ ຈັດໄປນະ. ນີ້ຂ້ອຍກໍກິນ ອັນນີ້ກິນປາເສື່ອມເນາະ ປາເສື່ອມກໍແຊບທຸກຄົນ ເປັນໂຕໃຫຍ່ລະ. ນີ້ທຸກຄົນ ຫຼັງຈາກນັ້ນກໍຫິວນ້ຳ ໄດ້ສູດນ້ຳອັນ ນ້ຳລາບຫັ້ນນະ ແຕ່ວ່າບໍ່ໄດ້ເອົາບ່ວງໄປ ແລ້ວກໍລືມນ້ຳກິນໄປມື້ນີ້ນະ. ຜູ້ໃດກໍກິນເຂົ້າຫຼາຍ ແລ້ວກໍຢາກກິນນ້ຳໄດ້ບັດນັ້ນນະ. ຈະກິນນ້ຳຫ້ວຍກໍບໍ່ກ້າກິນເນາະ ເພາະວ່າຢ້ານມີສານເຄມີ. ໂອເຄທຸກຄົນ ຄລິບມື້ນີ້ກໍຈະປະມານນີ້. ຂອບຄຸນທີ່ເຂົ້າຊົມນະຮະ. ບາຍບາຍ ໄປກ່ອນນະຈ໊ະ.